ເນາະ ທາງເຮົາກໍແບບວ່າ ຫຼັງຈາກທີ່ວ່າເພິ່ນຫາຍກະແລັມ ແລ້ວກໍມາຖາມເພິ່ນເລີຍເນາະ. ເປັນຈັ່ງໃດແບບເອື້ອຍ ເລີກລາກັບຜົວແຕ່ດົນແລ້ວບໍ່? 8-9 ປີແລ້ວ. 8-9 ປີແລ້ວ. ແມ່ນ. ປະ ດຽວນີ້ຄືວ່າມາໂສດດົນແທ້. ເອົ້າ ເອື້ອຍທຸກເອື້ອຍຍາກອີກແລ້ວ. ກາບສະບາຍດີ ແລະ ສະຫວັດດີເດີເນາະ FC ກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ. ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວເໝີຍບ້ານປ່າອີກແລ້ວເນາະ. ມາພົບພໍ້ກັບສາວເໝີຍມື້ນີ້ກະໄດ້ມາຫາທາງສາວໂສດໜ້າໃໝ່ເນາະ ກະເຊິ່ງວ່າທາງສາວເໝີຍເອງກະບໍ່ເຄີຍຖ່າຍທຳຈັກເທື່ອ ກະເປັນຄັ້ງແລກ ຫຼືວ່າຄັ້ງທຳອິດເນາະ. ກະທາງສາວເໝີຍເອງກະໄດ້ຢຸດມາຖ່າຍຄລິບກະດົນເຕີບແລ້ວ ຮອດອາທິດໜຶ່ງ ຫຼືວ່າອາທິດປາຍເນາະ. ກະຫຼາຍຄົນ ຫຼືວ່າ FC ສາວເໝີຍກະບໍ່ວ່າຊິລືມກັນເດ້ເນາະ. ເອົາ ແນວໃດກະທາງສາວເໝີຍເອງກະໄດ້ມີໂອກາດເນາະ ມື້ນີ້ເນາະ ກະໄດ້ພາໜຸ່ມໆມາຫາທາງສາວໂສດ ກໍຫວັງວ່າຫຼາຍໜຸ່ມເນາະ ຊິຖືກອົກຖືກໃຈກັບຜູ້ສາວຄົນນີ້ເນາະ ກໍຄືເພິ່ນເປັນຜູ້ສາວແມ່ຮ້າງສາວໂສດ ແມ່ຮ້າງລູກສອງເນາະ. ເອົາ ແນວໃດກໍບໍ່ເພື່ອບໍ່ເປັນການຊັກຊ້າເສຍເວລາ ທາງສາວເໝີຍເອງກໍຊິໄດ້ພາໜຸ່ມໆເຂົ້າໄປຫາທາງສາວໂສດເພິ່ນກ່ອນເດີເນາະ. ໂດຍ ກະໂອເຄເນາະ ທາງສາວເໝີຍເອງກໍມາຮອດເຮືອນຊານຂອງທາງສາວໂສດເພິ່ນເປັນທີ່ຮຽບຮ້ອຍແລ້ວເນາະ. ແນວໃດກໍຊິໄດ້ເຂົ້າໄປຫາທາງສາວໂສດເພິ່ນກ່ອນເນາະ. ທາງສາວໂສດເພິ່ນກໍຍັງບໍ່ຮູ້ວ່າເຮັດຫຍັງ. ປາດໂທ້ ເຮັດອັນຫຍັງເດ້ອັນນີ້ເນາະ. ສະບາຍດີເດີທຸກຄົນເດີ. ສະບາຍດີ. ໂດຍ ສະບາຍດີເນາະ. ປາດໂທ້ ມື້ນີ້ກໍທາງສາວເໝີຍເອງກໍບຸກມາຫາທາງສາວໂສດຢູ່ເຮືອນເລີຍເນາະ. ປາດ ແມ່ຄ້າອັນກະແລັມນີ້ເນາະ. ແມ່ນ. ເຮັດກະແລັມ. ເຮັດກະແລັມ ຂາຍສົ່ງ. ອໍ ຂາຍສົ່ງຂາຍຍ່ອຍ. ຂາຍສົ່ງຂາຍຍ່ອຍກະຂາຍ. ຖ້າເປັນຫຼອດ ຫຼອດເທົ່າໃດກໍໄດ້? 1000 ກີບ. ຫຼອດລະ 1000 ກີບ. ປາດໂທ້ ພໍ່ແມ່ພີ່ນ້ອງ ໜຸ່ມໆເອີຍ ຈະເບິ່ງແດ່ເດີ ຜູ້ສາວເພື່ອອັນເພິ່ນຊິໄດ້ເງິນອັນເງິນແສນ. ຄັນເຕັມກະຊາມນີ້ກໍປະມານຈັກແສນນີ້? 2-3 ແສນນີ້ແລ້ວ. ປະມານ 2-3 ແສນນີ້ເນາະ. ແມ່ນ. ໂອ້ ເພາະວ່າຫຼອດລະ 1000 ກີບເດ້ ເນາະ. ເພື່ອເທາະເພື່ອຖົງເພິ່ນນີ້ ປາດໂທ້ ພຸ້ນນະ ໜຸ່ມໆເບິ່ງແດ່ເດີ. ໂອ້ ມື້ນີ້ເຮົາກໍເລີຍບຸກມາຫາທາງສາວໂສດເພິ່ນເລີຍ. ສາວໂສດເພິ່ນວ່າ ປ້າ ຂ້ອຍບໍ່ວ່າງເດີມື້ນີ້ວ່າຊັ້ນ ຂ້ອຍເຮັດກະແລັມ. ທາງສາວເໝີຍເອງກໍບໍ່ສົນເນາະ. ເອົາ ກ່ອນອື່ນສາວເໝີຍເອງກໍຊິຂໍອະນຸຍາດຖາມຊື່ທາງສາວໂສດເພິ່ນກ່ອນເນາະ. ໂດຍ ສະບາຍດີເພິ່ນອີກເທື່ອເນາະ. ສະບາຍດີເອື້ອຍ. ສະບາຍດີ. ໂດຍ ກະແລັມແມ່ຄ້າກັນເນາະ. ໂດຍ ຊື່ວ່າຈັ່ງໃດເອື້ອຍ? ຊື່ດາວັນ. ຊື່ສາວດາວັນ. ອາຍຸຈັກປີເອື້ອຍ? 36 ປີ. ອາຍຸ 36 ປີ. ໂອ້ຍ ໂທ້ ອາຍຸ 36 ປີ. ປັດຈຸບັນນີ້ເດຊະເອື້ອຍ ມີຄອບຄົວບໍ່ ຫຼືວ່າແນວໃດ? ບໍ່ມີ. ບໍ່ມີ. ມີແຕ່ລູກ ບໍ່ມີຜົວ. ລູກສອງຄົນ. ອໍ ເອົາງ່າຍໆກໍຄືສາວໂສດລູກຕິດເນາະ. ແມ່ນ. ໂອ້ ກໍຄືປັດຈຸບັນນີ້ກໍຄືເຮັດວຽກຫຍັງຊະເອື້ອຍ? ຂາຍກະແລັມຂາຍ. ຫຼັກໆກໍຄືເຮັດກະແລັມຂາຍຢ່າງດຽວ. ແມ່ນ ຂາຍກະແລັມຂາຍ ແລ້ວກໍເຮັດນາ. ໂອ້ ເຮັດກະແລັມ ເຮັດໄຮ່ເຮັດນາ. ອັນນີ້ກໍເປັນເຮືອນຊານຂອງເອື້ອຍບໍ່ນີ້ນະ? ແມ່ນ. ປ້າດ ພຸ້ນນະ ຊິໃຫ້ໜຸ່ມໆເບິ່ງເຮືອນຊານຂອງເພິ່ນນີ້. ອັນນີ້ກໍຄືກະແລັມຂອງເພິ່ນນີ້ກໍສອງຜູ້ໃດ ເພື່ອຊິເບິດນີ້ ຄັນວ່າຂອງສາວເໝີຍນີ້ໄດ້ຮັບ 3-4 ຊົ່ວໂມງພຸ້ນແຫຼະ. ແຕ່ວ່າຄືວ່າເອື້ອຍເພິ່ນກໍເປັນຄົນຊຳນານເນາະ ຫາຍໄວຫັ້ນນະ. ອາຊີບເດ້. ໂອ້ ອາຊີບໄປຫາເງິນລ້ຽງລູກເນາະ. ໂດຍ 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 ໂດຍ. ແຕ່ເຮົາກະຊິໂຈະໃຫ້ເອື້ອຍເພິ່ນເຮັດກ່ອນເນາະ ເຮັດກະແລັມກ່ອນ ແລ້ວເຮົາກະຊິໄປເວົ້າກັນໃໝ່ວ່າຊັ້ນຊະເນາະ. ເນາະ ທາງເຮົາກະແບບວ່າ ຫຼັງຈາກທີ່ວ່າເພິ່ນຫາຍກະແລັມ ແລ້ວກໍມາຖາມເພິ່ນເລີຍເນາະ. ເປັນຈັ່ງໃດແບບເອື້ອຍ ເລີກລາກັບຜົວແຕ່ດົນແລ້ວບໍ່? 8-9 ປີແລ້ວ. 8-9 ປີແລ້ວ. ແມ່ນ. ປະ ດຽວນີ້ຄືວ່າມາໂສດດົນແທ້. ເອົ້າ ເອື້ອຍທຸກເອື້ອຍຍາກອີກແລ້ວ ບໍ່ມີເວລາໄປໃສ ມີແຕ່ຫາຍກະແລັມ ບໍ່ໄດ້ໄປໃສ. ກໍບໍ່ໄດ້ຄ່ອຍແບບວ່າມີຜູ້ບ່າວມາໂອ້ມາລົມບໍ່? ບໍ່ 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 ເພາະວ່າບໍ່ໄດ້ໃສ່ໃຈ. ອໍ ເມົາແຕ່ຫາຍກະແລັມ. ເອົາງ່າຍໆ ຄືປັດຈຸບັນນີ້ແຕ່ລະມື້ແຕ່ລະວັນນີ້ ຄືຫຼັກໆຂອງເອື້ອຍ ອາຊີບຂອງເອື້ອຍຄືຫາຍກະແລັມ. ແມ່ນ. ກໍຈົນບໍ່ມີເວລາຊິໄປໂອ້ໄປລົມກັບຜູ້ບ່າວທາງໃດ. ແມ່ນ. ກໍຄືມື້ນີ້ສົມມຸດວ່າທາງເອື້ອຍໃຫ້ນ້ອງສຳພາດຮຽບຮ້ອຍແລ້ວ ກໍຄືອອກໄປນາແມ່ນບໍ່? ແມ່ນ ກ່ຽວເຂົ້າໄດ້ ໃຫ້ລູກຫາຍກະແລັມຖ້າ. ເອົາ ລູກກົກຈັກປີເອື້ອຍ? 13. ລູກກົກ 13 ລູກທີສອງເລີຍຊະ? 10 ປີ. 10 ປີ. ປາດໂທ້ ກໍຄືວ່າ ຖ້າວ່າໜຸ່ມໆເຂົ້າມາຫາທາງເອື້ອຍນີ້ ກໍຄືແບບວ່າບໍ່ມີພາລະຫຍັງເລີຍເນາະ ກໍຄືວ່າບໍ່ມີພາລະແບບວ່າ ລູກເອື້ອຍກໍໃຫຍ່ເບິດເດ້. ແມ່ນ ບໍ່ແມ່ນຊິມາຄິດແບບ ໂອ້ຍ ຊິມາລ້ຽງລູກລ້ຽງເຕົ້າຊ່ອຍແບບຍິກມະຍະຄົນນ້ອຍຫັ້ນນະ. ແມ່ນ ກໍຄືວ່າລູກຂອງເພິ່ນນີ້ກະໃຫຍ່ໝົດແລ້ວ 10 ປີກັບ 10 ປາຍປີເນາະ. ກໍຄືວ່າທາງເອື້ອຍອອກມາໃຫ້ທາງນ້ອງມື້ນີ້ ກະໃຫ້ມາຖ່າຍທຳມື້ນີ້ ກໍເອື້ອຍຄິດຢາກເປີດໃຈບໍ່? ຢາກເປີດໃຈ ຢາກເປີດໃຈລອງເບິ່ງ ຫຼັງຈາກທີ່ວ່າຮ້າຍກະແລັມມາດົນເລີຍນະ. ເມື່ອຍນັ່ງຮ້າຍກະແລັມເດ້ ບໍ່ມີກຳລັງໃຈ. ສົມມຸດເນາະ ເຮົາວ່າເປີດໃຈມາແບບວ່າ ອອກມາເປີດໃຈໃນມື້ນີ້ ບາງເທື່ອມີໜຸ່ມໆຕ່າງປະເທດ ຫຼືວ່າໜຸ່ມທາງໃດກໍຕາມເລີຍເນາະ ບາງເທື່ອເພິ່ນໃຫ້ກຳລັງໃຈໃນການຮ້າຍກະແລັມຊະເນາະ ພໍໄດ້ມີຄົນໂອ້ຄົນລົມກາງຄ່ຳກາງຄືນມາ ໂທມາແບບວ່າແນວໃດ ເວົ້າໃຫ້ກຳລັງໃຈກັນເນາະ. ແມ່ນ. ເອົາ ສົມມຸດວ່າທາງເອື້ອຍມາເປີດໃຈນີ້ ມີສະເປັກໃນຕົວເອງຢູ່ບໍ່? ແບບສະເປັກຂອງຜູ້ບ່າວຫັ້ນນະ. ຮະ? ອັນສະເປັກຜູ້ບ່າວຫະ ເອື້ອຍ ແບບວ່າກໍບໍ່ຮູ້ວ່າສະເປັກ ຢາກໄດ້ແຕ່ແບບວ່າເຂົ້າໃຈກັນ ແລ້ວກໍສະບາຍ ແບບວ່າຄົບກັນສະບາຍໃຈຫັ້ນນະ. ອໍ ເອົາງ່າຍໆ ກໍຄືແບບວ່າບໍ່ມີສະເປັກຊະ. ແມ່ນ ເນາະ ມີ ໂອເຄເນາະ ເພາະວ່າກໍອາດຊິໂຈະຫຼາຍເທື່ອແດ່ ເພາະວ່າມີສຽງລົບກວນເນາະ. ອັນນີ້ກໍເຂົ້າເລື່ອງເລີຍ ກໍຄືທາງສາວເມຍເອງກໍຊິຖາມເນາະ ກໍຄືທາງເອື້ອຍ ແບບວ່າສະເປັກຂອງຜູ້ບ່າວກໍຄືຮູ້ເລີຍເນາະ ກໍຄືວ່າບໍ່ໄດ້ຈຳກັດເນາະເອື້ອຍເນາະ. ແມ່ນ. ຂໍແຕ່ຢູ່ໄດ້ແລ້ວ ຢູ່ນຳກັນແລ້ວສະບາຍໃຈແລ້ວກໍໂອເຄເນາະ. ແມ່ນ ຮັກແພງລູກເຮົາແລ້ວກໍໂອເຄ. ໂດຍ ໂດຍ. ຢູ່ແລ້ວສະບາຍໃຈ. ໂດຍ ໂດຍ ຫຼັກໆກໍຄືຮັກລູກເຮົາແຫຼະເນາະ. ແມ່ນ. ຕໍ່ມາກໍຄືແບບວ່າອາຍຸຜູ້ບ່າວເດ້ຊະ ເອື້ອຍຮັບໄດ້ເທົ່າໃດອາຍຸເພິ່ນ? ບໍ່ຈຳກັດອາຍຸ. ບໍ່ຈຳກັດອາຍຸເນາະ. ແມ່ນ. ຄັນສົມມຸດວ່າອາຍຸ 50-60 ບໍ່ ແບບນີ້ກໍສາມາດລົມໄດ້ເລີຍເນາະ. ໂອເຄ. ກໍລົມກັນກ່ອນເນາະ ຮັບໄດ້ເນາະ. ແມ່ນ. ເຮົາກໍບາງເທື່ອເຮົາຊິເອົາອາຍຸນ້ອຍບໍ່ ຫຼືວ່າອາຍຸໃຫຍ່ ເຮົາກໍຂໍໃຫ້ລົມກັນກ່ອນເນາະ. ແມ່ນ. ກໍຄືວ່າທາງເອື້ອຍເພິ່ນນີ້ກໍບໍ່ໄດ້ຈຳກັດອາຍຸອີ່ຫຍັງດອກເນາະ. ແລະຄືຜູ້ບ່າວເດ້ຊະເອື້ອຍ ມັກທາງໃດແຫຼະຜູ້ບ່າວນີ້? ມັກຜູ້ບ່າວແບບວ່າຢູ່ຕ່າງປະເທດ ແຕ່ເປັນຄົນລາວ. ໂອ້ ຢູ່ຕ່າງປະເທດ ພໍຊິເວົ້າເຂົ້າໃຈກັນຫັ້ນນະ. ໂອ້ ແບບຢູ່ຝັ່ງໄທນີ້ກໍໄດ້ບໍ່? ໄດ້. ໄດ້ເນາະ ຢູ່ຝັ່ງໄທຢູ່ໃສກໍໄດ້ເນາະ. ແມ່ນ. ຂໍແຕ່ແບບວ່າລົມກັນເຂົ້າໃຈເນາະ. ແມ່ນ. ກໍຄືປັດຈຸບັນນີ້ເດ້ຊະເອື້ອຍ ເອື້ອຍກະແນວໃດ ແບບວ່າຢູ່ເຮືອນນຳກັນກະມີແຕ່ເປັນເຮືອນຂອງເອື້ອຍເອງບໍ່? ແມ່ນ. ໂອ້ ມີແຕ່ຄົນຊານຂອງເອື້ອຍເອງ. ແມ່ນ. ທຳມາຄ້າຂາຍ ກໍຄືທາງພໍ່ຂອງລູກນີ້ກະ ຄືທາງເອື້ອຍນີ້ກະບໍ່ໄດ້ຕິດຕໍ່ກັນເລີຍແມ່ນບໍ່? ບໍ່ ບໍ່ໄດ້ຕິດຕໍ່ກັນ. ໂອ້ ກໍຖືວ່າເລີກກັນແບບຢ່າງຖາວອນເນາະ. ຖາວອນແລ້ວ 8-9 ປີແລ້ວ ຈົນລືມພຸ້ນແຫຼະ. ກໍຖືວ່າເລີກກັນນີ້ກໍຖືວ່າດົນເລີຍເນາະ. ແມ່ນ. ກໍຈຶ່ງວ່າຢາກຕັດສິນໃຈຢາກລອງມາເປີດໃຈໃໝ່ເນາະ. ບາງເທື່ອອາດຊິມີຄົນທີ່ແບບວ່າດີເຂົ້າມາໃນຊີວິດອີກເທື່ອໜຶ່ງຊະວ່າເນາະ. ໂດຍ. ກໍຄືວ່າເລີກກັນນີ້ລະ ກໍໄປຢູ່ເຮືອນຊານຂອງເອື້ອຍ ເຮັດໄຮ່ເຮັດນານຳພໍ່ນຳແມ່. ໂດຍ. ຄ່ຳມາແລ້ວກໍມາ ໂດຍ ແບບຊີ້ຊະເນາະ. ໂດຍ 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 ກໍຄືທາງເອື້ອຍເພິ່ນນີ້ກະແບບວ່າອອກມາໃຫ້ທາງເຮົາເປີດໃຈນີ້ກະຄັ້ງແລກ ຖືວ່າເຂີນໆອາຍໆນັ້ນນີ້ເນາະ. ເອົາ ຄົນບໍ່ເຄີຍເຂົ້າກ້ອງເນາະ ມັກຮ້າຍແຕ່ກະແລັມເນາະ ກໍປົກກະຕິແຫຼະ ກົ້ມໜ້າຊິໄປຮ້າຍແຕ່ກະແລັມ ເຂົ້າກ້ອງກໍຕື່ນເຕັ້ນໜ້ອຍໜຶ່ງແຫຼະ. ໂດຍ ກໍງ່າຍແບບວ່າເພິ່ນແບບວ່າ ແຕ່ລະມື້ເພິ່ນວ່າຮ້າຍແຕ່ກະແລັມຫັ້ນນະ ບໍ່ໄດ້ເຮັດແນວອື່ນຂາຍຊະບໍ່ເອື້ອຍ? ບໍ່ ເຮັດແຕ່ກະແລັມ. ເຮັດແຕ່ກະແລັມຢ່າງດຽວ. ເພາະວ່າຕົ້ນທຶນມັນໜ້ອຍ ເຮົາກໍເຮັດແຕ່ກະແລັມຂາຍກ່ອນ. ອໍ ເພາະວ່າແຜນກະເກັບເທື່ອເລັກເທື່ອນ້ອຍ ເພາະຢາກເປີດຮ້ານຂາຍເຄື່ອງຢູ່ເຮືອນ. ວາງແຜນຫັ້ນໃດ. ແມ່ນ. ວາງແຜນກໍຄືຢາກເປີດຂາຍຮ້ານຂາຍເຄື່ອງ. ເອີ ຢາກຂາຍເຄື່ອງອີ່ຫຍັງ? ຂາຍແບບເຄື່ອງຍ່ອຍ. ເພາະວ່າຢາກອາໄສວ່າເຮົານັ່ງຮ້າຍກະແລັມ ແລ້ວກໍເຝົ້າເຮືອນ ແລ້ວກໍຂາຍເກັບຫ້າເກັບສິບໄປ ໄປນີ້ ພໍໄດ້ລ້ຽງລູກ. ສົມມຸດເນາະເນາະ ສົມມຸດວ່າຄືທາງໜຸ່ມໆເພິ່ນເຂົ້າມາຫາທາງເອື້ອຍນີ້ ຖ້າເພິ່ນຢາກໃຫ້ເອື້ອຍໄປຢູ່ນຳຝັ່ງໄທນີ້ ອາດຊິໄປນຳບໍ່ໄດ້ເນາະ. ໄປບໍ່ໄດ້ ເພາະວ່າຄາລູກ. ເພາະວ່າເຮືອນຢູ່ເຮືອນມີແຕ່ສາມແມ່ລູກ ບໍ່ມີໃຜ. ໂດຍ ໂດຍ ເຮືອນເພິ່ນນີ້ກະມີແຕ່ສາມແມ່ລູກເດີເນາະ. ຖ້າວ່າໜຸ່ມໆເຂົ້າມາ ຖ້າເພິ່ນຊິໃຫ້ເພິ່ນໄປຢູ່ນຳ ແບບວ່າຢູ່ຝັ່ງໄທ ຫຼືຢູ່ຕ່າງປະເທດ ກະອາດຊິໄປບໍ່ໄດ້ເນາະ. ກະເຮົາກະບອກແບບນີ້ກະດີຄືກັນເນາະ ເພາະວ່າບາງເທື່ອໜຸ່ມໆເພິ່ນອາດຊິ ບາງຄົນເພິ່ນອາດຊິຢາກເອົາຜູ້ສາວໄປຢູ່ນຳແບບນີ້ຫັ້ນນະເນາະ. ກະຄືວ່າໄປບໍ່ໄດ້ເນາະເອື້ອຍເນາະ. ແມ່ນ. ຖ້າເພິ່ນມາຢູ່ນຳເຮົານີ້ມາໄດ້ເນາະ. ແລ້ວ ຄາລູກຄາເຮືອນ. ໂດຍ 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 ກະຄາລູກຄາເຮືອນ. ກະປັດຈຸບັນນີ້ຄືຫຼັກໆກະຄືທາງເອື້ອຍກະມີຄວາມຄິດກະຄືວ່າຢາກຄ້າຂາຍ. ແມ່ນ ເພາະວ່າເຮືອນຊານກະແລ້ວແລ້ວ ຍັງແຕ່ຢາກ ມີແຕ່ຢາກໄດ້ແຕ່ອາຊີບທີ່ວ່າໝັ້ນຄົງ ຢູ່ເຮືອນຢູ່ຊານ ພໍໄດ້ລ້ຽງລູກ. ສອງມາກໍຄື ຂໍໃຫ້ມີໜຸ່ມໆຊະໜ້ອຍເນາະ ເຂົ້າມາໃນຊີວິດຕອນນີ້ເນາະ. ໂດຍ. ກໍຂໍອັນ ຈັ່ງໃດທາງສາວເມຍເອງກໍບໍ່ໄດ້ສຳພາດແບບວ່າສາວໂສດແຕ່ດົນນະ ຄາກ່ຽວເຂົ້າເດ້ ກໍອຶ້ງໆອັ້ງໆເດ້. ກໍຄືເພິ່ນເວົ້າແຫຼະ ແລ້ວທາງເອື້ອຍນີ້ສະ ແບບວ່າມັກໜຸ່ມໆຫັ້ນນະ ແບບວ່າຫຼາຍໆຄົນເນາະ ຫຼາຍໜຸ່ມໄທສາວເມຍມາຖາມແບບວ່າ ມັກໃນໜຸ່ມໆນີ້ໃນອາຊີບຫຍັງແບບນີ້ຫັ້ນນະເອື້ອຍ? ບໍ່ຈຳກັດອາຊີບ ແບບໃດກໍໄດ້ນະ ແບບວ່າ ທີ່ວ່າເຂົ້າໃຈເຮົາ ແລ້ວກະ ເຂົ້າໃຈ ມາ ແຕ່ວ່າມາແລ້ວແບບລົມກັບເຮົາ ແບບວ່າເຂົ້າໃຈກັນ ລົມກັນໄດ້ ໄປກັນໄດ້ ເປັນຈັ່ງຊັ້ນຊະ. ແບບຮັບເຮົາໄດ້. ໂດຍ ໂດຍ ໂດຍ. ຮັບເຮົາໄດ້ບໍ່ ເຮົາເປັນແມ່ຮ້າງ ແລ້ວກະອາຍຸຫຼາຍ. ກໍຄືອາຍຸເພິ່ນຈັກປີກໍເອື້ອຍ? 36 ປີ. 36 ປີຢູ່ ກໍຖືວ່າເປັນຜູ້ສາວໂສດລຸ້ນໃຫຍ່ເນາະ. ກໍໃຫຍ່ບໍ່ເປັນຫຍັງແຫຼະ ເຂົາບອກວ່າຫຍັງເກາະ 36 ຍັງແจ๋ວເລີຍນີ້ເນາະ. ກໍຄືວ່າທາງເອື້ອຍກໍເປີດໃຈມາຄັ້ງນີ້ ກໍພ້ອມຢາກສ້າງຄອບຄົວບໍ່? ກໍ ຖ້າມີຄົນຖືກໃຈ ຖ້າມີຄົນຖືກໃຈກໍຢາກສ້າງຢູ່. ຖ້າມີຄົນຖືກໃຈ ພ້ອມຊິດູແລ ຫຼືວ່າພ້ອມເບິ່ງແຍງ ຫຼືຮັກຄອບຄົວເຮົາ ກໍພ້ອມຊິເປີດ ຫຼືພ້ອມຢາກສ້າງອີກເທື່ອເນາະ. ໂດຍ. ໂດຍ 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 ໂດຍ. ຖ້າວ່າໜຸ່ມ ທາງເອື້ອຍໄດ້ຊະ ຖ້າວ່າໜຸ່ມໆເພິ່ນຢາກໄດ້ທາງການແບບຕິດຕໍ່ຈັ່ງຊີ້ນະ ເອື້ອຍມີທາງຕິດຕໍ່ຢູ່ບໍ່? ມີເຟສບຸກເດ້. ມີແຕ່ເຟສບຸກບໍ່? ວັອດແອັບກໍມີ. ມີເຟສບຸກ ຫຼືວ່າວັອດແອັບເລີຍເນາະ. ແຕ່ທາງສາວເມຍເອງກໍຊິໄດ້ເອົາເຟສທາງສາວດາວເພິ່ນເອົາໄປແຈກໜຸ່ມໆ ຖ້າວ່າໜຸ່ມໃດສົນໃຈ. ແຕ່ວ່າທາງລາຍນີ້ສະເອື້ອຍ ມີບໍ່ລາຍ? ມີ. ລາຍກໍມີເນາະ. ໂດຍ. ດຽວທາງສາວເມຍເອງກໍຊິໄດ້ເອົາລາຍທາງສາວໂສດເພິ່ນເມືອແຈກໃຫ້ໜຸ່ມໆ. ສ່ວນຫຼາຍໜຸ່ມຕ່າງປະເທດເພິ່ນຫຼິ້ນລາຍເດ້ເນາະ. ໂດຍ. ກະ ໂດຍ ເນາະ ທາງເອື້ອຍເພິ່ນກໍຊິໄດ້ອອກໄປນາໄປກ່ຽວເຂົ້າຄືເກົ່າ. ໂດຍ. ໂດຍ ແຕ່ທາງສາວເມຍເອງກໍຊິບໍ່ເວົ້າຫຼາຍໃຫຍ່ຫ່າງດອກເນາະ ກໍມີແຕ່ແບບວ່າຊິມາອັບເດດໃຫ້ໜຸ່ມໆເບິ່ງອີກເທື່ອເນາະ ວ່າຜູ້ສາວໂສດເພິ່ນເຮັດຫຍັງ ມີຄົນໂອ້ຄົນລົມ ມີຄົນຄຸຍຫຼືບໍ່ ແນວນີ້ຊັ້ນເອື້ອຍເນາະ. ກະທາງສາວເມຍເອງກະຊິບໍ່ເວົ້າຫຼາຍ ກະມີແຕ່ຮູ້ແລ້ວວ່າທາງເອື້ອຍເພິ່ນນີ້ໂສດ ຄືວ່າໂສດນີ້ 100% ເນາະ. ໂດຍ. ໂສດ 100% ບໍ່ແມ່ນຊິວ່າບໍ່ໂສດ ຜູ້ບ່າວອັນພໍອັນອີ່ຫຍັງກະມີຫຼາຍໆຄືກັນເລີຍ ແບບວ່າພໍເປີດໃຈມາແລ້ວຫັ້ນນະ ຜູ້ບ່າວມາອັນມີຜົວແລ້ວກໍມາເປີດໃຈຫັ້ນນະ. ອັນນີ້ກໍຄືວ່າໂສດ 100% ເນາະ. ໂສດລູກຕິດ. ແຕ່ວ່າໂສດລູກຕິດກໍມີບັນຫາ ກໍຄືຖ້າວ່າຮັບໄດ້ ກໍຄືທາງເອື້ອຍເພິ່ນກໍມີພາລະ ກໍຄືລູກສອງເລີຍເນາະ. ໂດຍ. ຕ້ອງສົ່ງເສີມລູກຮຽນຫຍັງນະ ເທົ່ານັ້ນເນາະ. ໂດຍ. ໂດຍ ໂດຍ ໂດຍ. ທາງພໍ່ແມ່ເອື້ອຍກໍຍັງເບິດບໍ່? ຍັງ. ຍັງເບິດ. ແມ່ນ. ມີພີ່ນ້ອງຈັກຄົນເສີຍ? ຫ້າຄົນ. ຫ້າຄົນພີ່ນ້ອງເອື້ອຍ. ເອື້ອຍເປັນລູກກົກບໍ່? ຜູ້ທີສອງ. ຜູ້ທີສອງ. ໂດຍ. ກໍຄືວ່າມີຄອບຄົວກໍຍັງເບິດທຸກຄົນເນາະ. ແມ່ນ. ພໍ່ແມ່ກໍຍັງເບິດທຸກຄົນ. ມີເຮືອນມີຊານເບິດທຸກຄົນ. ມີເຮືອນມີຊານເບິດທຸກຄົນ ກໍຄືວ່າທາງເອື້ອຍນີ້ ຖ້າວ່າໜຸ່ມໃດມານີ້ກໍບໍ່ຈຳເປັນວ່າຊິໄດ້ມາສ້າງສາເຮືອນຊານເດ້ເນາະ. ໂດຍ. ເພາະວ່າທາງເອື້ອຍດາວເພິ່ນນີ້ມີຄົບເບິດລະເຮືອນຊານຂອງເພິ່ນ ມີແຕ່ແບບວ່າເຂົ້າມາຫາ ແລ້ວກໍມີແຕ່ພາກັນລົງທຶນລົງຮອນ ຄ້າຂາຍ ຫງາຍມືນຳກັນເທົ່ານັ້ນເລີຍເນາະ. ໂດຍ. ຫຼືວ່າໜຸ່ມຝັ່ງໄທກໍໄດ້ ສົມມຸດວ່າເພິ່ນໃຫ້ໄປຊະ ເດືອນໜຶ່ງໄປໆມາໆນີ້ໄປໄດ້ເນາະ. ໂດຍ. ໄດ້ບໍ່ເອື້ອຍ? ໂດຍ. ຄັນວ່າໃຫ້ໄປຢູ່ເລີຍນີ້ໄປບໍ່ໄດ້ເນາະ. ໄປບໍ່ໄດ້. ຄັນວ່າ ໂອ້ຍ ເຈົ້າມາຫາຂ້ອຍເດີ ເດືອນໜຶ່ງສອງເດືອນ ແບບນີ້ກໍສາມາດໄປໄດ້ເນາະ. ໄປໄດ້ຢູ່. ຄົນເຮົາຮັກມັກກັນ ມັນກໍຕ້ອງໄປໄດ້ຢູ່ແລ້ວເນາະ ບາງເທື່ອເນາະ. ໂດຍ. ທີ່ໃຫ້ໄປຢູ່ຖາວອນແບບຊັ້ນກໍບໍ່ໄດ້ເນາະ. ໂດຍ ໂດຍ. ແນວໃດກໍທາງສາວເມຍເອງກໍຊິບໍ່ເວົ້າຫຼາຍໃຫຍ່ຫ່າງເນາະ ກໍຖ້າວ່າໜຸ່ມໆໃດສົນໃຈທາງສາວດາວເພິ່ນນີ້ກໍສາມາດຕິດຕໍ່ມາໄດ້ເນາະ. ທາງເຮົາກໍຊິໄດ້ຂໍໂຕລ່ຳລາເອື້ອຍເພິ່ນໄປພຽງແຕ່ສ່ຳນີ້. ໂດຍ ສະບາຍດີເອື້ອຍ. ໂດຍ. ກະໂອເຄເນາະ ພໍ່ແມ່ພີ່ນ້ອງ ທາງສາວເມຍເອງກໍໄດ້ຖ່າຍທຳທາງສາວໂສດລຸ້ນໃຫຍ່ເຮົາເປັນທີ່ຮຽບຮ້ອຍແລ້ວເນາະ. ນີ້ກໍເປັນເຮືອນຊານບ້ານຊ່ອງຂອງທາງເອື້ອຍເພິ່ນເອງເນາະ. ອັນນີ້ກໍຄືເພິ່ນຄ້າຂາຍ ກໍຄືກະແລັມຫຍັງເພິ່ນຫັ້ນແຫຼະເນາະ. ຖ້າວ່າໜຸ່ມໃດສົນໃຈຢາກມາສ້າງມາສາກັບເພິ່ນ ກໍສາມາດມາໄດ້ເນາະ. ເນາະ ທາງສາວເມຍເອງກໍຊິບໍ່ເວົ້າຫຼາຍໃຫຍ່ຫ່າງ ຊິໄດ້ຂໍໂຕລ່ຳລາພໍ່ແມ່ພີ່ນ້ອງໄປພຽງເທົ່ານີ້. ຖ້າສາວເມຍເວົ້າຜິດພາດປະການໃດ ກໍຂໍໂທດຂໍອະໄພເດີເນາະ. ມາຮອດນີ້ກໍຊິໄດ້ຂໍໂຕກັບກ່ອນ ຂໍກ່າວຄຳວ່າສະບາຍດີ.